ຄຳອະທິບາຍງ່າຍໆກ່ຽວກັບຂໍ້ຂັດແຍ່ງຊາຍແດນລາວ-ກຳປູເຈຍ. ປັດຈຸບັນຍັງບໍ່ມີຫຼັກຖານທີ່ຢືນຢັນໄດ້ກ່ຽວກັບການປະທະກັນໂດຍກົງລະຫວ່າງກອງທັບລາວ ແລະ ກຳປູເຈຍຕາມຊາຍແດນ. ເຖິງຢ່າງໃດກໍຕາມ, ມີຂ່າວລື ແລະ ຂໍ້ມູນທີ່ບໍ່ຖືກຕ້ອງຫຼາຍຢ່າງທີ່ແຜ່ລາມໄປ, ເຊິ່ງນຳໄປສູ່ຄວາມສັບສົນ. ໜຶ່ງ, ຂໍ້ມູນສຳຄັນ, ລາວປະຕິເສດການປະທະກັນກັບກຳປູເຈຍ. ຫຼາຍແຫຼ່ງຂໍ້ມູນລາຍງານວ່າ ກອງທັບປະຊາຊົນລາວຢືນຢັນວ່າບໍ່ມີການປະທະກັນກັບກອງກຳລັງກຳປູເຈຍຕາມຊາຍແດນ ແລະ ລາຍງານການປະທະກັນແມ່ນຂ່າວລື ຫຼື ບໍ່ໄດ້ຮັບການຢືນຢັນຈາກເຈົ້າໜ້າທີ່ລາວ. ສອງ, ເປັນຫຍັງຂ່າວລືກ່ຽວກັບການປະທະກັນລະຫວ່າງລາວ-ກຳປູເຈຍຈຶ່ງເກີດຂຶ້ນ? ຂ່າວລືກ່ຽວກັບການປະທະກັນໃນລາວອາດມາຈາກ ໜຶ່ງ, ຄວາມສັບສົນກັບສະຖານະການທີ່ຮຸນແຮງຢູ່ຊາຍແດນໄທ-ກຳປູເຈຍ. ຕັ້ງແຕ່ທ້າຍປີ 2025 ຫາຕົ້ນປີ 2026 ການຕໍ່ສູ້ທີ່ຮຸນແຮງໄດ້ເກີດຂຶ້ນລະຫວ່າງກອງກຳລັງໄທ ແລະ ກຳປູເຈຍໃນຫຼາຍເຂດຊາຍແດນ, ຊຶ່ງກ່ຽວຂ້ອງກັບປືນໃຫຍ່ ແລະ ອາວຸດໜັກ ແລະ ບາງຄັ້ງການຍິງປືນໃຫຍ່ລົງໃນດິນແດນຂອງລາວ. ລາວຢືນຢັນວ່າບໍ່ໄດ້ຕອບໂຕ້ ຫຼື ເຂົ້າຮ່ວມໃນເຫດການເຫຼົ່ານີ້. ສອງ, ການສື່ສານທີ່ບໍ່ຖືກຕ້ອງ. ໃນບາງກໍລະນີ, ຮູບພາບຂ່າວ ຫຼື ຂໍ້ຄວາມທີ່ອ້າງວ່າມີການປະທະກັນລະຫວ່າງລາວ ແລະ ກຳປູເຈຍໄດ້ຖືກແບ່ງປັນ, ເຖິງແມ່ນວ່າເຈົ້າໜ້າທີ່ລາວ ແລະ ສຳນັກຂ່າວໃຫຍ່ໆຍັງບໍ່ທັນໄດ້ຢືນຢັນຂໍ້ມູນນີ້. ສາມ, ຄວາມເປັນຈິງ, ຂໍ້ຂັດແຍ່ງລະຫວ່າງໄທ-ກຳປູເຈຍແມ່ນໃກ້ຊິດກັບລາວຫຼາຍຂຶ້ນ. ສິ່ງສຳຄັນ, ຄວາມເຄັ່ງຕຶງທີ່ຮ້າຍແຮງທີ່ສຸດໃນພາກພື້ນໃນປັດຈຸບັນ ແມ່ນການປະທະກັນລະຫວ່າງກອງກຳລັງໄທ ແລະ ກຳປູເຈຍ, ເຊິ່ງກ່ຽວຂ້ອງກັບການຍິງປືນໃຫຍ່, ການແລກປ່ຽນທະຫານ, ການຍົກຍ້າຍປະຊາຊົນຫຼາຍກວ່າ 100,000 ຄົນ ແລະ ການເຈລະຈາສັນຕິພາບຫຼາຍຮອບ. ດັ່ງນັ້ນ, ເຫດການທີ່ກ່ຽວຂ້ອງກັບລາວມັກຈະເປັນແບບນີ້. ໜຶ່ງ, ລູກປືນຕົກລົງໃນດິນແດນລາວ, ເນື່ອງຈາກວ່າມັນເປັນເຂດຊາຍແດນຮ່ວມກັນຂອງສາມປະເທດ ຄື ໄທ, ກຳປູເຈຍ ແລະ ລາວ, ແທນທີ່ຈະເປັນການປະທະກັນໂດຍກົງລະຫວ່າງທະຫານລາວ ແລະ ກຳປູເຈຍ. ສອງ, ລາວຮຽກຮ້ອງໃຫ້ທັງສອງຝ່າຍລະເວັ້ນຈາກຄວາມຮຸນແຮງ ແລະ ແກ້ໄຂບັນຫາຜ່ານການເຈລະຈາ. ສີ່, ການວິເຄາະສະຖານະການ. ໜຶ່ງ, ຄວາມເປັນໄປໄດ້ຂອງການປະທະກັນໂດຍກົງລະຫວ່າງທະຫານລາວ ແລະ ກຳປູເຈຍ. ໜຶ່ງ, ຕ່ຳຫຼາຍໃນສະຖານະການປັດຈຸບັນ, ເພາະວ່າ ໜຶ່ງ, ເຈົ້າໜ້າທີ່ລາວຢືນຢັນວ່າບໍ່ມີການປະທະກັນ. ສອງ, ຂໍ້ຂັດແຍ່ງຫຼັກໃນປັດຈຸບັນແມ່ນລະຫວ່າງໄທ ແລະ ກຳປູເຈຍ. ສາມ, ເຖິງແມ່ນວ່າຈະພົບເຫັນອາວຸດ ຫຼື ລູກປືນຢູ່ໃນດິນແດນຂອງລາວ, ແຕ່ມັນກໍເປັນຜົນມາຈາກການຕໍ່ສູ້ທີ່ຢູ່ຕິດກັນ, ບໍ່ແມ່ນການຍິງໃສ່ລາວໂດຍກົງ ຫຼື ການແກ້ແຄ້ນໂດຍກອງທັບລາວເອງ. ສອງ, ຄວາມສ່ຽງທີ່ຄວນຕິດຕາມ. ໜຶ່ງ, ເຂດຊາຍແດນຮ່ວມກັນຂອງສາມປະເທດ. ບັນຫາການແບ່ງເຂດແດນທີ່ສັບສົນ ອາດນຳໄປສູ່ຂໍ້ມູນທີ່ບໍ່ຖືກຕ້ອງ ແລະ ການຕີຄວາມໝາຍຜິດໄດ້ງ່າຍ. ສອງ, ການສື່ສານຂໍ້ມູນທີ່ຂັດແຍ່ງກັນ, ມີທັງການປະຕິເສດ ແລະ ການກ່າວຫາ, ຊຶ່ງເຮັດໃຫ້ເກີດຄວາມສັບສົນ. ສາມ, ລາວຕ້ອງການຮັກສາສາຍສຳພັນ ແລະ ສັນຕິພາບກັບປະເທດເພື່ອນບ້ານທັງສອງຝ່າຍ. ຕໍ່ໄປນີ້ແມ່ນຂໍ້ມູນລະອຽດກ່ຽວກັບຊາຍແດນລາວ-ກຳປູເຈຍ, ລວມທັງສະຖານະການ, ການເຈລະຈາລ່າສຸດ ແລະ ການວິເຄາະພື້ນທີ່ທີ່ມີຄວາມສ່ຽງທີ່ສຳຄັນ. ໜຶ່ງ, ຊາຍແດນລາວ-ກຳປູເຈຍ, ພາບລວມ ແລະ ພື້ນທີ່ຕົວຈິງ. ຊາຍແດນລະຫວ່າງລາວ ແລະ ກຳປູເຈຍ ຍາວຫຼາຍຮ້ອຍກິໂລແມັດ, ຜ່ານຫຼາຍແຂວງຂອງທັງສອງປະເທດ. ມັນແບ່ງອອກເປັນພາກສ່ວນທີ່ຕ້ອງການການສຳຫຼວດ ແລະ ປັກຫຼັກເຂດແດນຮ່ວມກັນຢ່າງຕໍ່ເນື່ອງ. ປັດຈຸບັນ, ທັງສອງຝ່າຍຍັງສືບຕໍ່ເຮັດວຽກຮ່ວມກັນໃນຄະນະກຳມະການຊາຍແດນດ້ານວິຊາການ ເພື່ອສຳຫຼວດ ແລະ ປັກຫຼັກເຂດແດນ, ລວມທັງການຕິດຕັ້ງເຄື່ອງໝາຍຊາຍແດນ. ການສຳຫຼວດ ແລະ ຕິດຕັ້ງເຄື່ອງໝາຍຊາຍແດນຕົວຈິງໄດ້ສຳເລັດແລ້ວໃນບາງພື້ນທີ່ຫຼາຍກວ່າ 75 ຈຸດ ແລະ ມີການຕິດຕັ້ງເຄື່ອງໝາຍຖາວອນຫຼາຍກວ່າ 130 ເຄື່ອງ ຕັ້ງແຕ່ປີ 2024 ຫາກາງປີ 2025 ເພື່ອກວາດລ້າງພື້ນທີ່ທີ່ບໍ່ຈະແຈ້ງ. ຄະນະກຳມະການຊາຍແດນຮ່ວມລະຫວ່າງລາວ ແລະ ກຳປູເຈຍ ໄດ້ພົບປະ ແລະ ລົງນາມໃນຂໍ້ຕົກລົງກ່ຽວກັບຂັ້ນຕອນການດຳເນີນງານ ເພື່ອວາງພື້ນຖານສຳລັບການສຳເລັດການປັກຫຼັກເຂດແດນໃນອະນາຄົດ. ສະຫຼຸບໂດຍຫຍໍ້, ປັດຈຸບັນບໍ່ມີຄວາມຮຸນແຮງ ຫຼື ການປະທະລະຫວ່າງກອງທັບລາວ ແລະ ກຳປູເຈຍ. ມີຫຼັກຖານທີ່ຢືນຢັນເຖິງຄວາມຮຸນແຮງທີ່ຄ້າຍຄືກັບສະຖານະການຕາມຊາຍແດນໄທ-ກຳປູເຈຍ, ແຕ່ມີການຮ່ວມມືເພື່ອແກ້ໄຂບັນຫາຊາຍແດນຢ່າງຈະແຈ້ງ ຜ່ານການປັກຫຼັກໝາຍຊາຍແດນ ແລະ ການເຈລະຈາ. ສອງ, ສະພາບການທາງພູມິສາດຂອງຊາຍແດນລາວ-ກຳປູເຈຍ. ເຂດຊາຍແດນທີ່ສຳຄັນ, ແຂວງຕ່າງໆໃນລາວ, ແຂວງຕ່າງໆໃນຝັ່ງກຳປູເຈຍ, ຊາຍແດນກາງ, ຈຳປາສັກ, ສະຕຶງເຕຣງ, ຊາຍແດນພາກໃຕ້, ອັດຕະປື, ລັດຕະນະຄີຣີ, ຊາຍແດນພາກເໜືອ, ໄຊຍະບູລີ, ບໍ່ແກ້ວ, ຜ ະວິຫານ ຫຼື ອົດໂດມີໄຊ. ໝາຍເຫດ, ຂໍ້ມູນຊາຍແດນທາງພູມິສາດຕົວຈິງອາດຈະສັບສົນ ແລະ ຕ້ອງການອ້າງອີງເຖິງແຜນທີ່ຊາຍແດນຕົວຈິງຂອງແຕ່ລະປະເທດ. ຈຸດເຫຼົ່ານີ້ແມ່ນພື້ນທີ່ທີ່ຕ້ອງການການປັກຫຼັກໝາຍຊາຍແດນທີ່ຊັດເຈນ, ເຊິ່ງຍັງຢູ່ພາຍໃຕ້ການເຈລະຈາ ແລະ ການປັກຫຼັກໝາຍຮ່ວມກັນ. ບັນຫາຊາຍແດນ ແລະ ຈຸດສ່ຽງ. ຄວາມບໍ່ແນ່ນອນຂອງຊາຍແດນ. ບາງພື້ນທີ່ຍັງຂາດການປັກຫຼັກໝາຍຊາຍແດນທີ່ຊັດເຈນ, ເຊິ່ງກ່ອນໜ້ານີ້ໄດ້ເຮັດໃຫ້ຝ່າຍໜຶ່ງຕີຄວາມໝາຍອີກຝ່າຍໜຶ່ງວ່າເປັນການລ່ວງລ້ຳ. ປະຫວັດສາດຂອງຂໍ້ຂັດແຍ່ງ. ຄວາມເຂົ້າໃຈຜິດໄດ້ເກີດຂຶ້ນໃນອະດີດ, ເຊິ່ງເຮັດໃຫ້ກຳປູເຈຍກ່າວຫາວ່າລາວໄດ້ລ່ວງລ້ຳດິນແດນຂອງຕົນ ແລະ ສົ່ງທະຫານເຂົ້າມາໃນພື້ນທີ່ໃນປີ 2017 ກ່ອນທີ່ຈະບັນລຸການເຈລະຈາ ແລະ ຂໍ້ຕົກລົງ. ຢ່າງໃດກໍຕາມ, ປັດຈຸບັນສະຖານະການເບິ່ງຄືຈະຢູ່ໃນລະດັບການເຈລະຈາ ແລະ ການປັກຫຼັກໝາຍຮ່ວມກັນ, ບໍ່ມີການປະທະກັນທີ່ຮຸນແຮງ ຫຼື ສົງຄາມລະຫວ່າງສອງຝ່າຍ ດັ່ງທີ່ເກີດຂຶ້ນລະຫວ່າງໄທ ແລະ ກຳປູເຈຍ. ການວິເຄາະຄວາມສ່ຽງຂອງສະຖານະການລາວ-ກຳປູເຈຍ. ຄວາມສ່ຽງຂອງການປະທະກັນທີ່ຮຸນແຮງ. ຄວາມສ່ຽງໃນປັດຈຸບັນແມ່ນຕ່ຳຫຼາຍ, ຍ້ອນວ່າທັງສອງຝ່າຍເລືອກທີ່ຈະໃຊ້ການເຈລະຈາ ແລະ ການຮ່ວມມືຜ່ານຄະນະກຳມະການຊາຍແດນ ແທນທີ່ຈະປະເຊີນໜ້າໂດຍຕົງ. ປັດໄຈທີ່ຄວນຕິດຕາມ. ຖ້າບັນຫາການປັກໝຸດຊາຍແດນບໍ່ໄດ້ຮັບການແກ້ໄຂຫຼາຍຂຶ້ນ ຫຼື ຖ້າຂໍ້ຂັດແຍ່ງກ່ຽວກັບອຳນາດຕັດສິນທີ່ຊ້ອນກັນເພີ່ມຂຶ້ນ, ມັນອາດຈະເພີ່ມຄວາມເປັນໄປໄດ້ຂອງຄວາມຕຶງຄຽດ. ຖ້າມີເຫດການຂໍ້ມູນທີ່ບໍ່ຖືກຕ້ອງ ຫຼື ຄວາມເຂົ້າໃຈຜິດລະຫວ່າງສອງຝ່າຍ, ມັນອາດຈະສ້າງຄວາມຕຶງຄຽດທັນທີ, ເຊັ່ນດຽວກັນກັບກໍລະນີໄທ-ກຳປູເຈຍ. ແຕ່ສິ່ງນີ້ມີໂອກາດໜ້ອຍກວ່າສຳລັບລາວ-ກຳປູເຈຍ. ບໍ່ມີເຫດການໃດເພີ່ມຂຶ້ນເປັນການປະທະກັນທີ່ສຳຄັນ. ສະຫຼຸບສະຖານະການ. ບໍ່ພົບຫຼັກຖານການປະທະກັນຕົວຈິງລະຫວ່າງກອງທັບລາວ ແລະ ກຳປູເຈຍໃນປີ 2025-2026. ທັງສອງຝ່າຍຍັງຄົງຢູ່ໃນຂອບການເຈລະຈາ ແລະ ການປັກຫຼັກໝາຍຊາຍແດນຮ່ວມກັນ. ບໍ່ມີການຂັດແຍ່ງທີ່ຮຸນແຮງເກີດຂຶ້ນ, ແຕ່ການປັກຫຼັກໝາຍຊາຍແດນຍັງຕ້ອງການວຽກງານຢ່າງຕໍ່ເນື່ອງ. ວິທີການໃນປັດຈຸບັນສຸມໃສ່ວິທີແກ້ໄຂທາງວິຊາການ ແລະ ການເຈລະຈາ ຫຼາຍກວ່າສົງຄາມ ຫຼື ການປະເຊີນໜ້າດ້ວຍອາວຸດ. ຂ້າພະເຈົ້າໄດ້ສະຫຼຸບທຸກຢ່າງຕາມການຮ້ອງຂໍ, ແບ່ງອອກເປັນແຜນທີ່ອະທິບາຍ ແລະ ການວິເຄາະພື້ນທີ່ທີ່ມີຄວາມສ່ຽງທີ່ເຂົ້າໃຈງ່າຍ, ໂດຍບໍ່ໃສ່ຂໍ້ມູນລັບ ຫຼື ຂ່າວລື ດັ່ງຕໍ່ໄປນີ້. ໜຶ່ງ, ແຜນທີ່ຊາຍແດນລາວ-ກຳປູເຈຍ ອະທິບາຍຈຸດສຳຄັນ. ຊາຍແດນລາວ-ກຳປູເຈຍຕັ້ງຢູ່ພາກໃຕ້ຂອງລາວ, ມັນບໍ່ຍາວຫຼາຍເມື່ອທຽບກັບຊາຍແດນໄທ-ລາວ, ແຕ່ມັນສັບສົນໃນດ້ານພູມິສາດ ແລະ ການປັກຫຼັກໝາຍຊາຍແດນ. ຝ່າຍລາວ, ແຂວງຈຳປາສັກ, ແຂວງອັດຕະປື. ຝ່າຍກຳປູເຈຍ, ແຂວງສະຕຶງເຕງ, ແຂວງລັດຕະນະຄີລີ. ລັກສະນະດິນແດນ, ປ່າໄມ້ ຫຼື ພູສູງ, ປະຊາກອນໜ້ອຍ, ບໍ່ມີເມືອງທະຫານຂະໜາດໃຫຍ່ຢູ່ໃກ້ຊາຍແດນຄືກັບໃນໄທ-ກຳປູເຈຍ. ຈຸດສຳຄັນ, ພື້ນທີ່ນີ້ຍັງຕ້ອງການໃຫ້ບາງສ່ວນຖືກປັກຫຼັກໝາຍທາງເຕັກນິກ, ແຕ່ບໍ່ມີຂໍ້ຂັດແຍ່ງທີ່ເປັນສັນຍະລັກ ຫຼື ປະຫວັດຂອງການຂັດແຍ່ງທີ່ຮຸນແຮງ, ຄ້າຍຄືກັບກໍລະນີພະວິຫານ. ສອງ, ຈຸດທີ່ຖືວ່າມີຄວາມສ່ຽງ ແຕ່ຍັງບໍ່ເປັນອັນຕະລາຍ. ອາລາດາ, ລະດັບຄວາມສ່ຽງຕ່ຳ, ພື້ນທີ່ປ່າໄມ້ໃນແຂວງອັດຕະປື ແລະ ລັດຕະນະຄີລີ, ພື້ນທີ່ທີ່ບໍ່ມີຫຼັກໝາຍຊາຍແດນຖາວອນໃນບາງສະຖານທີ່. ຄວາມສ່ຽງລວມມີ ຄວາມເຂົ້າໃຈຜິດໂດຍການລາດຕະເວນ, ຂ່າວລືໃນສື່ສັງຄົມ, ບໍ່ແມ່ນພື້ນທີ່ສຳລັບການກະກຽມສົງຄາມ ຫຼື ການປະເຊີນໜ້າຢ່າງຮຸນແຮງ. ສາມ, ການປຽບທຽບ, ເປັນຫຍັງລາວ ແລະ ກຳປູເຈຍຈຶ່ງບໍ່ປະສົບກັບຄວາມຮຸນແຮງ? ປັດໄຈຕ່າງໆ, ລາວ-ກຳປູເຈຍ, ໄທ-ກຳປູເຈຍ, ເຂດທີ່ມີການຂັດແຍ່ງທີ່ເປັນສັນຍະລັກ, ບໍ່ມີ, ແມ່ນແລ້ວ, ປະຫວັດຂອງການສູ້ຮົບທີ່ສຳຄັນ, ເກືອບບໍ່ມີ, ການສູ້ຮົບຕົວຈິງໄດ້ເກີດຂຶ້ນແລ້ວ, ການສົ່ງກຳລັງທະຫານໃນໄລຍະໃກ້, ຕ່ຳ, ສູງ, ການເຈລະຈາຊາຍແດນ, ກຳລັງດຳເນີນຢູ່, ເຄັ່ງຕຶງ, ທ່າທີຂອງລັດຖະບານ, ປະນີປະນອມ, ຮຸກຮານຫຼາຍຂຶ້ນ, ລາວກຳລັງໃຊ້ຍຸດທະສາດເປັນກາງ, ບໍ່ຮຸນແຮງ, ແລະ ກຳປູເຈຍບໍ່ຕ້ອງການເປີດແນວໜ້າໃໝ່. ສີ່, ການວິເຄາະຍຸດທະສາດສຳຄັນ, ຄວາມເປັນໄປໄດ້ຂອງການປະທະກັນລະຫວ່າງທະຫານລາວ ແລະ ກຳປູເຈຍ ຕ່ຳຫຼາຍ. ເຫດຜົນ, ໜຶ່ງ, ບໍ່ມີຜົນປະໂຫຍດທາງຍຸດທະສາດທີ່ຮັບປະກັນການຕໍ່ສູ້. ສອງ, ຊາຍແດນຂາດຊັບພະຍາກອນຮີບດ່ວນ. ສາມ, ລາວຕ້ອງຮັກສາຄວາມສົມດຸນກັບທຸກປະເທດ. ສີ່ ກຳປູເຈຍກຳລັງສຸມໃສ່ບັນຫາອື່ນໆ. ສິ່ງທີ່ອາດຈະເກີດຂຶ້ນແທ້ໆ. ຂ່າວລືກ່ຽວກັບການຍິງ ຫຼື ການເຄື່ອນຍ້າຍກອງທັບ. ລູກປືນຫຼົງທາງຈາກພື້ນທີ່ອື່ນ, ບໍ່ແມ່ນເຈດຕະນາ. ການຮຽກປະຊຸມຄະນະກຳມະການຊາຍແດນສຸກເສີນ. ແຕ່ມັນບໍ່ແມ່ນການເລີ່ມຕົ້ນສົງຄາມຢ່າງເປັນທາງການ. ສະຫຼຸບສຸດທ້າຍ, ຊາຍແດນລາວ-ກຳປູເຈຍຍັງຄົງມີຄວາມສະຫງົບສຸກ. ບໍ່ມີຫຼັກຖານຂອງການປະທະກັນລະຫວ່າງກອງທັບຂອງສອງຝ່າຍ. ທັງສອງປະເທດກຳລັງໃຊ້ການເຈລະຈາ, ບໍ່ແມ່ນການບັງຄັບ. ຂ່າວທີ່ແບ່ງປັນສ່ວນໃຫຍ່ແມ່ນເຮັດໃຫ້ເຂົ້າໃຈຜິດ. ນີ້ແມ່ນຂ່າວລື ຫຼື ຄວາມສັບສົນກ່ຽວກັບເຂດຊາຍແດນໄທ-ກຳປູເຈຍບໍ? ຄວາມສ່ຽງຂອງສົງຄາມເທົ່າກັບຕ່ຳຫຼາຍ.